ບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ທ່ານຜູ້ຊົມ 5500 ກວ່າຄົນຕອນນີ້ ທຸກທ່ານທີ່ເຂົ້າມາ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ທີ່ກຳລັງຈະລົງເດີ່ນພົບກັບໂປຣຕຸເກດ ທີມຈາກເຈົ້າພາບເນາະ. ເຊິ່ງລາຍການນີ້ເປັນລາຍການໃຫຍ່. ນີ້ແມ່ນເບວເກດເນາະ ນັກເຕະອາຍຸນ້ອຍທີ່ສຸດຂອງທີມ 10 ປີເນາະ ເພື່ອແບກອາຍຸມາຫຼິ້ນ 13 ປີ ໄດ້ຮັບໜ້າທີ່ເປັນກັບຕັນທີມ ເບວເກດ ຫຼືວ່າອະນຸສັກ ວິໄລກຸນ ແລະ ເອກະລາດ ວິໄລກຸນ ສອງອ້າຍນ້ອງເນາະ. ເບວເກດໃສ່ເບີ 10 ໄທເກີໃສ່ເບີ 7 ເນາະ ຫຼືວ່າເອກະລາດໃສ່ເບີ 7 ອະນຸສັກໃສ່ເບີ 10 ເນາະ. ຕອນນີ້ແມ່ນໂຄດກຳລັງໂອ້ລົມ ເພື່ອປຸກລະດົມນັກກິລາໃຫ້ມີກຳລັງໃຈທີ່ຈະສູ້ ເພື່ອຍາດໄຊຊະນະ ເພື່ອໄປຝາກແຟນບານຊາວລາວທຸກຄົນ. ເຊິ່ງລາຍການນີ້ນຳພາໂດຍທ່ານ ວຽງໄຊ ວິໄລກຸນ ແລະ ນາງ ພອນຈິດ ວິໄລກຸນ ເຊິ່ງເປັນພັນລະຍາ ຖືວ່າເມຍຂອງທ່ານ ວຽງໄຊ ວິໄລກຸນເນາະ ແລະ ພ້ອມດ້ວຍໂຄດຫ້າຄົນ ກໍຄື ທ່ານ ສອນວິໄລ ສີຫະວົງ, ທ່ານ ຕົ້ນຈັກກິດ ນ້ອຍສົມສີ, ທ່ານ ອະພິໄຊ ທານາຄັນຕີ, ທ່ານ ສຸລະສັກ ທີລະວົງ ແລະ ທ່ານ ສົມໄຊ ແກ້ວຫານາມ ຕົວຂ້າພະເຈົ້າເອງເນາະ. ແລະ ລາຍການນີ້ແມ່ນມີຢູ່ 60 ປະເທດເຂົ້າຮ່ວມ, ເຊິ່ງລຸ້ນອາຍຸ 13 ປີມີຢູ່ 15 ປະເທດ ແລະ ໃນນັ້ນມີຢູ່ 48 ທີມ. ເຊິ່ງລາຍການນີ້ທີມໂປຣຕຸເກດເຈົ້າພາບສົ່ງເຂົ້າຫຼາຍທີມເນາະ. ກຳມະການເປົ່າຫວີດລູກນີ້ WAG ເຄຍມາໃຫ້ມາທີ່ການສີ, ການສີໄປທີ່ບອນ, ບອນໃຫ້ໄປທີ່ໄທເກີ, ໄທເກີ ບານຍັງຢູ່ທີ່ຝຣັ່ງເສດ ອອກບານ ຝຣັ່ງເສດໄດ້ທຸ່ມລູກນີ້. ເບວຍາດໄດ້ບໍ່? ເບວເກດ ກຳມະການວ່າຫຼິ້ນຕໍ່. ບອຍລູກນີ້ ສ່ຽວໄລ່ບານໄດ້ບໍ່? ບານມາທີ່ປີກຂວາກໍຄືທີ່ສ່ຽວ ຄິວ ຄິວໄປທີ່ການສີ. ກຳມະການວ່າເປັນບານຟາວ. ກຳມະການເປົ່າຫວີດໃຫ້ທາງ WAG ໄດ້ບານຟາວ ໄລຍະເກືອບ 40 ກວ່າແມັດເນາະ. ມາເບິ່ງກັນວ່າ WAG ຈະສາມາດຍິງປະຕູຂຶ້ນນຳໂປຣຕຸເກດໄດ້ບໍ່? ເຮີ້ຍ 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 ກຽມຊ້ຳເດີບອຍ ມີສະຕິ. ດຽວ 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 ຢ່າເຂົ້າໄປເບິດ ດຽວ ເກັບແຖວສອງແດ່. ຄົນທີ່ຈະຍິງຟຣີຄິກລູກນີ້ແມ່ນໄທເກີ ນຳເບີ 7 ຫຼືວ່າເອກະລາດ ນຳເບີ 7. ໄທເກີແລ່ນເຂົ້າໄປ ຍິງໄປລູກນີ້ ຕິດຜູ້ຄູ່ຕໍ່ສູ້. ບານຍັງຢູ່ທີ່ຝຣັ່ງເສດອີກເທື່ອໜຶ່ງ. ບານເອົາໄປທີ່ປີກຊ້າຍ ຍິງໄປລູກນີ້ ອອກຂ້າງໄປເນາະ. ໂອ້ ກຳມະການວ່າເປັນບານລ້ຳໜ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 7900 ກວ່າຄົນ. ຕອນນີ້ແມ່ນເກມກຳລັງເລີ່ມແລ້ວ. ສະກໍຍັງຢູ່ທີ່ 0 ປະຕູຕໍ່ 0. ຂໍໂທດຂໍອະໄພເນາະ ຕອນນີ້ບານຍັງຢູ່ທີ່ໂກກີເປີ ຍາວຂຶ້ນມາ ອາເລັກ ຍາວຂຶ້ນມາ ບານມາຢູ່ທີ່ເຊວ ເຊວຍິງໄປລູກນີ້ ໂອ້ຍ ໜ້າເສຍດາຍເນາະ ຖືວ່າຂ້າມຄານໄປ. ບີບເລີຍ ບີບເລີຍ ບີບເລີຍ. ຕອນນີ້ແມ່ນບານຝຣັ່ງເສດ ໂອ້ ໂປຕຸເກດຫຼິ້ນສັ້ນເນາະ ນັກຮັບເຄຍຂຶ້ນມາ. ພາສີຈິ້ມອອກຂ້າງ. ສະຫວັດດີທ່ານຜູ້ຊົມອີກຄັ້ງໜຶ່ງເນາະ 8,000 ກວ່າຄົນ. ຕອນນີ້ແມ່ນນັດຊິງຊະນະເລີດລະຫວ່າງ WAG ນາຄາ ຕົວແທນຈາກປະເທດລາວ ພົບກັບທີມເຈົ້າພາບໂປຕຸເກດ. ບານຍັງຢູ່ທີ່ອັນເທເກີ ຍັດໄດ້ ເທເກີມາທີ່ເບລເກດ ເບລເກດລູກນີ້ວ່າຈັ່ງໃດ? ເທເກີຍິງ ແຟງຍິງ ເຂົ້າມືຜູ້ຮັກສາປະຕູ. ເອົາເລີຍເບວ ເຊວຕຽມ ບານຍາວຂຶ້ນມາ ປ້ຳກັນລູກນີ້ ບານຍັງຢູ່ທີ່ເຊວ ເຊວມາທີ່ຄັນສີ ຄັນສີ ໜຶ່ງສອງກັບແຟງ ລູກນີ້ສວຍງາມ ຍິງໄປ ໂອ້ ໜ້າເສຍດາຍເນາະ ຍິງຄ່ອຍເກີນໄປເນາະ. ເຂົ້າມືຜູ້ຮັກສາປະຕູຂອງໂປຕຸເກດ ບານຫຼິ້ນສັ້ນລູກນີ້ ຍາວຂຶ້ນໄປ ໂນ ມົງລູກນີ້ມາທີ່ບອຍ ບານຢູ່ທີ່ໂນອີກເທື່ອໜຶ່ງ. ບານຍັງຢູ່ທີ່ແຟງອີກເທື່ອໜຶ່ງ. ແຟງເບິ່ງໝູ່ ໃຫ້ມາທີ່ຄັນສີ ຄັນສີຍົກມາລູກນີ້ສວຍງາມເນາະ ບານຢູ່ທີ່ເຊວ ເບິ່ງກັນວ່າເຊວຈັບເປີດໄດ້ບໍ່ ເປີດເຂົ້າໄປລູກນີ້ ຖືກເຄຍອອກຂ້າງ ເປັນລູກເຄຍອອກທາງຫຼັງເນາະ ເປັນລູກຄອນເນີຄິກ ຫຼືວ່າເຕະມຸມ. ສະບາຍດີທ່ານຜູ້ຊົມອີກຄັ້ງໜຶ່ງ 9,000 ກວ່າຄົນເນາະ ຕອນນີ້ແມ່ນເກມຍັງຢູ່ທີ່ 0 ປະຕູຕໍ່ 0. ເຮີ້ຍ ບອນໄປເປີດເລີຍບອນ ເອົານິວມາຍິງແຖວສອງ ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳໄດ້ບໍ່? ຄົນທີ່ຈະເປີດແມ່ນບອນເນາະ ໝາຍເລກ 9 ເຊິ່ງລາຍການນີ້ຄົນທີ່ລົງຫຼິ້ນຕົວຈິງກໍຄື ເບີ 1 ອາເລັກ ເບີ 4 ນີໂນ ເບີ 5 ໂອນິວ ເບີ 6 ບອຍ ເບີ 7 ໄທເກີ ເບີ 8 ແຟງ ເບີ 9 ບອນ ເບີ 10 ເບວເກດ ເບີ 11 ເຊວ ເບີ 12 ຄັນຊີ ແລະ ເບີ 15 ຄິວເນາະ. ບອນເປີດໄປລູກນີ້ ເສົາແລກ ໂອ້ຍ ໜ້າເສຍດາຍເນາະ ບໍ່ມີຄົນສາດບານລູກນີ້ ບານຢູ່ທີ່ຄັນຊີຍິງໄປ ບານຢູ່ທີ່ບອຍ ບອຍຍິງ ຖືກກອງຫຼັງໂປຕຸເກດເຄຍອອກມາ ບານຢູ່ທີ່ຄິວ ຕັ້ງໃໝ່ໄປທີ່ໂກກີເປີ ອາເລັກ ເບີ 1 ເນາະ ຍາວຂຶ້ນໄປ ໄປທີ່ເຊວ ໂອ້ ກຳມະການວ່າເປັນບານລ້ຳໜ້າເນາະ ຫຼືວ່າອອຟໄຊ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 9,600 ຄົນ ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0. ເຮີ້ຍ ເຊວ ບີບ ຫຼອກກັນນະ ເອົາແມ່ ບານຍັງຢູ່ທີ່ກອງຫຼັງຂອງຄູ່ຕໍ່ສູ້ເນາະ ບານຕິດທີ່ບອນ ບານຍາວຂຶ້ນໄປ ບານຢູ່ທີ່ຄິວ ກັບຄືນໄປທີ່ອາເລັກ ອາເລັກໃຫ້ໄປທີ່ນີໂນ ໂນວ່າຈັ່ງໃດ ອອກໄປທີ່ບອນ ບອນແນມເບິ່ງໝູ່ລູກນີ້ ເສຍບານບໍ່? ຍັງໄດ້ຢູ່ ແທງໃຫ້ໄທເກີ ໄທເກີ ເອກະລາດ ປ່ຽນມາທີ່ຄັນຊີ ຄັນຊີລູກນີ້ປ່ຽນມາທີ່ເຊວອີກເທື່ອໜຶ່ງ ເຊວຍິງ ໂອ້ ໜ້າເສຍດາຍເນາະ. ເອົາເລີຍເບວ ບານຍັງຢູ່ທີ່ໂປຕຸເກດຫຼິ້ນສັ້ນລູກນີ້ ເຊວຫຼອກແລ້ວເຊວ ໃຫ້ມາທີ່ແດນກາງ ຄິວຕັດບານໄດ້ ໃຫ້ໄປທີ່ແຟງ ແຟງໃຫ້ໄປທີ່ໄທເກີ ໄທເກີໃຫ້ແຟງອີກເທື່ອໜຶ່ງ ຄັນຊີ ໂອ້ຍ ໜ້າເສຍດາຍເນາະ ບານໂນຍາວຂຶ້ນໄປ ບານຕົກໄປທີ່ໄທເກີ ຫົວໂມ່ງລູກນີ້. ໂອ້ ເຂົ້າມືຜູ້ຮັກສາປະຕູ ກຳມະການວ່າເປັນບານອອຟໄຊເນາະ. ສະບາຍດີທ່ານຜູ້ຊົມອີກຄັ້ງໜຶ່ງເນາະ 10,000 ກວ່າຄົນ. ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0. ຂໍໃຫ້ກົດໄລກົດແຊອອກໄປເພື່ອເປັນກຳລັງໃຈໃຫ້ນ້ອງໆເນາະ. ຕອນນີ້ແມ່ນຝ່າຍທາງໂປຕຸເກດຍາວຂຶ້ນມາ. ທ່ານສີຍັງແກ້ບານໄດ້ ໃຫ້ໄປທີ່ ໂອ້ ບໍ່ເຂົ້າໃຈກັນເນາະລູກນີ້. ບານເປັນລູກຕັ້ງເຕະຂຶ້ນ. ບີບເລີຍ ບຽວ ບຽວ. ຕອນນີ້ບານຍັງຢູ່ທີ່ບອຍເນາະ ບອຍໂມ່ງມາທີ່ແຟງ. ແຟງວ່າຈັ່ງໃດ? ແຟງກັບຄືນໄປທີ່ໂນ່. ບານຢູ່ທີ່ບອນ ຕິດບລັອກເນາະລູກນີ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ສະກໍຍັງທີ່ 0 ປະຕູຕໍ່ 0. ບານຍັງຢູ່ທີ່ບອຍ ບອຍໃຫ້ໄປທີ່ ໂອ້ ບໍ່ມີຄົນເນາະ ຖືວ່າບໍ່ເຂົ້າໃຈກັນລູກນີ້. ບານຍັງຢູ່ທີ່ບອຍອີກເທື່ອໜຶ່ງ. ໂອນິວເຄຍອອກຂ້າງລູກນີ້. ໃຫ້ມັນພັກຜ່ອນເດີເວີຍ. ເກົ່າແລ້ວ ຕົວເກົ່າແລ້ວ ເອົາແມ່ ຈຳ. ໄປເລີຍ ເຊວ ເຊວ ເອົາເລີຍ ເຊວ. ໂອ້ ກຳມະການວ່າເປັນບານຟາວເນາະ ຂໍໂທດຂໍອະໄພເມື່ອກີ້ນີ້. ເຈົ້າຮູ້ຢູ່ວ່າໄປເບື້ອງນັ້ນຫຼາຍ ມັນຈະຕາຍ ດຽວ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,000 ດຽວເອົາ ຕາມແມ່ ບານຍັງຢູ່ທີ່ຝ່າຍທາງໂປຕຸເກດ ບານເຂົ້າທີ່ເບວເກດ ເບວເກດ ໂອ້ ຫຼອກສວຍລູກນີ້ ກຳມະການວ່າບໍ່ຟາວເນາະ. ບານຍັງຢູ່ທີ່ຝ່າຍທາງໂປຕຸເກດອີກເທື່ອໜຶ່ງ ຢູ່ທີ່ແບັກຂວາ ບານຍັງຢູ່ທີ່ໂນ ໂນວ່າຈັ່ງໃດ ຍາວໄປນີ້ຕິດບລັອກ ເປັນບານໄດ້ທຸ່ມ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 15,000 ກວ່າຄົນ ບານຍັງຢູ່ທີ່ ບານປ່ຽນອອກມາຢູ່ທີ່ຂຽວ ເຄຍມາລູກນີ້ ຂັນສີເກັບບານໄດ້ບໍ່? ຍັງບໍ່ໄດ້ເນາະ ບານຍັງຢູ່ທີ່ກອງກາງຝຣັ່ງ ກອງກາງໂປຕຸເກດອີກເທື່ອໜຶ່ງ ບານ ຂັນສີ ຂັນສີຈີ້ໄປ ຈີ້ໄປລູກນີ້ ຍິງລູກນີ້ ໂອ້ ຖືວ່າຊື່ຜູ້ຮັກສາປະຕູເນາະ ຜູ້ຮັກສາປະຕູປັດອອກຂ້າມຄານໄປ. ຖືວ່າ WG ໄດ້ລູກເຕະມຸມລູກນີ້ ມາລຸ້ນກັນວ່າ WG ຈະສາມາດຍິງຂຶ້ນນຳທາງໂປຕຸເກດໄດ້ບໍ່? ມາລຸ້ນກັນວ່າ WG ໄທເກີເປີດເຂົ້າມາລູກນີ້ ບານຕົກທີ່ເສົາແລກ ບານຂັນສີເກັບໄດ້ ໃຫ້ໄປທີ່ໄທເກີອີກຄັ້ງ ໄທເກີວ່າຈັ່ງໃດແນມເບິ່ງໝູ່ລູກນີ້ ຂອດດ້ວຍຊ້າຍ ກຳມະການວ່າເປັນບານລ້ຳໜ້າເນາະ. ຈຸໄລບໍ່ໄດ້ເບິ່ງຫຼາຍຫວາ. ຍ່າງເຂົ້າເດີປຶບ ເວົ້າຊື່ເລີຍ ເອກະລາດ ມັນນະ ມັນຫັ້ນນະ ໂຕມັນຫັ້ນນະ. ຕອນນີ້ຝ່າຍທາງໂປຕຸເກດຫຼິ້ນສັ້ນເນາະ ໃຫ້ກັບໄປທີ່ເຊັນເຕີ ເຊັນເຕີແນມເບິ່ງໝູ່ວ່າຈັ່ງໃດ ໃຫ້ມາທີ່ແບັກຊ້າຍ ແບັກຊ້າຍຫຼອກບາດໜຶ່ງ ໃຫ້ໄປທີ່ແດນກາງ ແທງໄປລູກນີ້ ອາເລັກໂກຄີເປີອອກມາຮັບບານລູກນີ້ ຖືວ່າງ່າຍດາຍເນາະ. ຕອນນີ້ແມ່ນບານເຂົ້າມືໂກຄີເປີ ອາເລັກແນມເບິ່ງໝູ່ແລ້ວ ຍາວຂຶ້ນໄປ ໃຫ້ໄປທີ່ເຊວ ໝາຍເລກ 11 ໂອ້ ຖືກຜູ້ຮັກສາປະຕູອອກມາເຊັ່ນດຽວກັນເນາະ. ສະຫວັດດີທ່ານຜູ້ຊົມ. ດຽວ ດຽວ 11,400 ກວ່າຄົນເນາະ. ອຍໃສ່ນະ. ຕອນນີ້ແມ່ນສະກໍຍັງທີ່ 0 ຕໍ່ 0 ບ້ານ WJ ໄດ້ບານທຸ່ມໂດຍຄິວ ບານຍັງຢູ່ທີ່ຝ່າຍທາງໂປຣຕຸເກດອີກເທື່ອໜຶ່ງ. ຄານຊີຍາດບານໄດ້ ລ້ຽງເຂົ້າໄປລູກນີ້ ໃຫ້ໄປທີ່ເບວເກດ ເບວເກດລອດກອງຂາລູກນີ້ ບານຕີບອນຍິງເຂົ້າໄປລູກນີ້ ບານຕິດເຊັບ. ໂອ້ ໜ້າເສຍດາຍເນາະ ເປັນບານລ້ຳໜ້າອີກເທື່ອໜຶ່ງ. ໂບດ ຈັບໂບດໄປເລີຍນະ ແຕະໄປແລ້ວຍິງແຮງໆໂລດນະ ດຽວບີບເລີຍ ໂບດ. ສະບາຍດີທ່ານຜູ້ຊົມເນາະ ອີກເທື່ອໜຶ່ງ ຕອນນີ້ແມ່ນນັດຊິງຊະນະເລີດເນາະ ລະຫວ່າງ WG ນາກາ ພົບກັບຝ່າຍທາງໂປຣຕຸເກດ ບານໂປຣຕຸເກດຍາວຂຶ້ນໄປຕົງນີ້ ບານຢູ່ທີ່ໂນ ໃຫ້ກັບໄປທີ່ອາເລັກ ອາເລັກວ່າຈັ່ງໃດ ແນມເບິ່ງໝູ່ລູກນີ້ ອາເລັກຍາວຂຶ້ນໄປ ແຟງຍັງເກັບບານໄດ້ຢູ່ ໃຫ້ໄປທີ່ບອຍ ບອຍມາທີ່ຄານຊີ ຄານຊີແທງໃຫ້ໄປທີ່ເຊວ ເຊວໜຶ່ງສອງກັບແຟງໄດ້ບໍ່ລູກນີ້ ແຟງເບິ່ງໝູ່ໃຫ້ໄປທີ່ເບວເກດອີກເທື່ອໜຶ່ງ ເບວເກດຍິງໄກລູກນີ້ ໂອ້ ໜ້າເສຍດາຍເນາະ ຖືວ່າໄລຍະໄກເຕີບເນາະ ເບວເກດຍິງບໍ່ເຖິງ ຕອນນີ້ຄູ່ຕໍ່ສູ້ຫຼິ້ນສັ້ນ ບານອອກມາທີ່ແບັກຊ້າຍ ມາທີ່ເຊວ ໂອ້ ຖືວ່າເປັນບານ WJ ໄດ້ທຸ່ມເນາະ. ສະຖານະການຕອນນີ້ແມ່ນ WJ ບຸກໜັກເນາະ ບານຍັງຢູ່ທີ່ບອຍ ບອຍຍິງລູກນີ້ ເຂົ້າມືຜູ້ຮັກສາປະຕູ. ເບວ ບໍ່ໂດດເດີເບວ. ບານຮັບຍາວຂຶ້ນມາ ທີ່ບອນຍັງຢູ່ທີ່ບອຍ ມົງກັບຄືນໄປ. ບານອອກໄປທີ່ປີກຂວາ ຍາວຂຶ້ນມາລູກນີ້ ອາເລັກວ່າຈັ່ງໃດ ເຖິງບໍ່? ກຳມະການວ່າບໍ່ຟາວ. ມາເບິ່ງກັນວ່າປະທະກັນລູກນີ້ເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 11,900 ຄົນ. ຕອນນີ້ແມ່ນສະກໍຍັງທີ່ 0 ປະຕູຕໍ່ 0 ຝ່າຍທາງໂປຣຕຸເກດເຈົ້າພາບໄດ້ລູກເຕະມຸມ ເບິ່ງວ່າ WG ຈະສາມາດປ້ອງກັນໄດ້ບໍ່? ຕອນນີ້ຝ່າຍທາງໂປຣຕຸເກດຍາວຂຶ້ນມາ ບານຕິດຫົວບອຍອອກຂ້າງ ບານຍັງຢູ່ທີ່ໄທເກີ ໄທເກີ ເອກະລາດ ຕົບໄປລູກນີ້ ວ່າຈັ່ງໃດ ໜຶ່ງໜຶ່ງລູກນີ້ ໄທເກີແນມເບິ່ງໝູ່ ທີ່ໄທເກີອີກເທື່ອໜຶ່ງ ປ່ຽນມາຢູ່ທີ່ໂນ ໂນມາທີ່ບອຍ ບອຍແນມເບິ່ງໝູ່ ແທງໃຫ້ໄປທີ່ເຊວ. ໂອ້ ໜ້າເສຍດາຍເນາະ ບໍ່ເຂົ້າໃຈກັນເນາະ. ສະບາຍດີທ່ານຜູ້ຊົມ 12,200 ກວ່າຄົນເນາະ ຕອນນີ້ແມ່ນ WG ຍັງ 0 ປະຕູຕໍ່ 0 ບານຕິດແຟງ ຢູ່ທີ່ຄັນສີ ຄັນສີແນມເບິ່ງໝູ່ໃຫ້ໄປທີ່ແຟງ ແຟງພິກລູກນີ້ ຍິງລູກນີ້ ຕິດເຊບເນາະ. ບານຄັນສີຍັງເກັບບານໄດ້ ເຊັກກອງກາງເຄຍ ບານຍັງທີ່ໂນ ໂນໃຫ້ມາທີ່ໂອນິວ ໂອນິວແນມເບິ່ງໝູ່ແທງໃຫ້ໄປທີ່ແຟງ ແຟງຫຼອກລູກນີ້ ບານຍັງທີ່ຝ່າຍທາງໂປຣຕຸເກດອີກເທື່ອໜຶ່ງ. ຝ່າຍໂປຣຕຸເກດໂຍນຂຶ້ນໄປລູກນີ້ ຍິງ ໂອ້ ອອກຂ້າງໄປຫຼາຍເຕີບເນາະ. ຕອນນີ້ແມ່ນບານຍັງຢູ່ທີ່ໄທເກີ ໄທເກີຈີ່ເຂົ້າໄປລູກນີ້ ຫັກບານໜຶ່ງ ຍິງບໍ່ ບໍ່ຍິງເນາະ ບານຍັງທີ່ແຟງເກັບໄດ້ອີກເທື່ອໜຶ່ງ ແຟງໃຫ້ໄປທີ່ເຊວ ເຊວລູກນີ້ຍິງເຂົ້າໄປ ໂອ້ ໂກນ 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 ເປັນລູກຂຶ້ນນຳ 1-0 ໂດຍໝາຍເລກ 11 ເຊວ ຍິງໄລຍະດ້ານຂ້າງເນາະ ຖືວ່າລູກນີ້ຍິງປະຕູນຳໃຫ້ WG ນາກາຂຶ້ນນຳທາງໂປຣຕຸເກດເຈົ້າພາບ 1 ປະຕູຕໍ່ 0. ຖືວ່າ WJ ມີກຳລັງໃຈຂຶ້ນມາແລ້ວເນາະ ຂຶ້ນນຳໄປແລ້ວ 1 ປະຕູຕໍ່ 0. ເກັ່ງຫຼາຍ ດຽວ ແຮງເຂົ້າໄປ ບອຍ ແຮງ ແຮງ ຕີຫຼາຍ ຂໍໂທດຂໍອະໄພເນາະ. ຕອນນີ້ແມ່ນສະກໍ WG ຂຶ້ນນຳແລ້ວ 1 ປະຕູຕໍ່ 0 ບານຍັງຢູ່ທີ່ບອຍເນາະ ບອຍປ່ຽນມາທີ່ຄິວ ຄິວລູກນີ້ເບິ່ງໝູ່ ກອດເຂົ້າໄປລູກນີ້ ບານຢູ່ທີ່ແຟງ ໝູ່ໄປທີ່ນີ້ ໂອ້ຍ ອອກຂ້າງໄປຫຼາຍເຕີບເນາະ ຖືວ່າໜ້າເສຍດາຍ ໜ້າຈະເປັນປະຕູ ຂຶ້ນນຳ 2 ປະຕູຕໍ່ 0. ບານຍັງຢູ່ທີ່ໂກກີບເປີ ໂປຣຕຸເກດຫຼິ້ນສັ້ນລູກນີ້ ເຊວບໍ່ໂດດ ດັກເອົາເບື້ອງໃດເບື້ອງໜຶ່ງ ເຊວນຳເລີຍ ເຊວນຳລູກນີ້ ຂັນສີ ຂັນສີບີບລູກນີ້ ບານ ບອນເກັບໄດ້ ບອນລໍບານໜຶ່ງ ເອົາແນ່ ແພງ ແພງຢ່າເບິ່ງ ບານຢູ່ທີ່ກອງຫຼັງຂອງທາງໂປຣຕຸເກດ ໂປຣຕຸເກດໃຫ້ມາທີ່ກອງກາງ ບອຍເກັບບານໄດ້ລູກນີ້ ຈີແທງມາໃຫ້ທີ່ຂັນສີ ຂັນສີແທງໃຫ້ມາທີ່ ໂອ້ ເຊວເນາະ ຖືວ່າບໍ່ເຂົ້າໃຈກັນ. ຕອນນີ້ບານຍັງຢູ່ທີ່ໂນເນາະ ໂນເກັບບານໄດ້ ຄືນໄປທີ່ອາເລັກເນາະ ໂກກີບເປີເບີ 1 ໃຫ້ມາທີ່ອາເລັກ ຍາວຂຶ້ນມາ ເບຍເກັບບານໄດ້ບໍ່? ໄປເບຍ ແທງກ່ອນ ເບຍຍັງເກັບບານໄດ້ເນາະ ເບຍຫຼອກບານໜຶ່ງ ໃຫ້ບານ ໂອເຄເນາະ ບານຖືວ່າບານໄດ້ທຸ່ມ ບານຍັງຢູ່ທີ່ຄິວ ຄິວເປັນຄົນທຸ່ມບານລູກນີ້ ໂຍນໄປໃຫ້ທີ່ເຊວ ໂມ່ງໄປໃຫ້ທີ່ເບຍ ທັນບໍ່? ໂອ້ ກຳມະການວ່າເປັນບານລ້ຳໜ້າເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 12,900 ຄົນເນາະ. ຕອນນີ້ແມ່ນ WG ຂຶ້ນນຳເຈົ້າພາບໂປຣຕຸເກດຢູ່ທີ່ 1 ປະຕູຕໍ່ 0. ໂຕເກົ່າເລີຍ ບໍ່ໂດດນະ ບໍ່ດັກ ແມ່ງກຳເລີຍເມຍ. ບານຢູ່ທີ່ເຈົ້າພາບ ໂອ້ ຄິວຕັດໄດ້ໃຫ້ໄປທີ່ບອຍ ບອຍໃຫ້ໄປທີ່ໂນ ນີໂນເນາະ ໝາຍເລກ 4 ເນາະ ໂນໃຫ້ໄປທີ່ໄທເກີ ໜຶ່ງສອງກັບແຟງ ແຟງເບີ 8 ໃຫ້ມາທີ່ເບຍ ເບຍກອດລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ບານຕອນນີ້ເບິ່ງກັນວ່າທາງເຈົ້າພາບຈະຫຼິ້ນສັ້ນອີກບໍ່? ຕອນນີ້ແມ່ນຍາວຂຶ້ນໄປ ບານຢູ່ທີ່ຂັນສີ ຫຼອກລູກນີ້ ບານຢູ່ທີ່ແຟງຢູ່ ແຟງເບິ່ງໝູ່ລູກນີ້ແທງໄປທີ່ ບໍ່ເຖິງໝູ່ເນາະ ກັບຄືນມາທີ່ບອຍ ບອຍ ບານຢູ່ທີ່ນີໂນ ໃຫ້ໄປທີ່ແຟງ ແຟງກັບບານຢູ່ທີ່ໄທເກີ. ຕອນນີ້ WG ກຳລັງຄອງບານຢູ່ເນາະ ກັບຄືນໄປທີ່ອາເລັກອີກຄັ້ງ ອາເລັກແນມເບິ່ງໝູ່ໃຫ້ມາທີ່ໂອນິວ ໂອນິວໃຫ້ມາທີ່ຄິວ ໝາຍເລກ 15 ຕອນນີ້ ນັກເຕະທີ່ມີຄວາມໄວສູງເນາະ ໂອ້ ຖືກດຶງເນາະ ແລ່ນນຳບໍ່ທັນແລ້ວກໍດຶງແຂນເນາະ ລູກນີ້ຖືວ່າເປັນບານຟາວ. ຝ່າຍທາງເຈົ້າພາບໂປຣຕຸເກດໄດ້ປ່ຽນໂຕຜູ້ຫຼິ້ນສອງຄົນເຂົ້າໄປເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,300 ຄົນ ຕອນນີ້ແມ່ນ WG ຂຶ້ນນຳຢູ່ທີ່ 1 ປະຕູຕໍ່ 0. ບານໃນລູກຟາວ ຟຣີຄິກແດນຕົວເອງຈາກໂອນິວເປັນຄົນເປີດເຂົ້າໄປລູກນີ້ ເບຍເຖິງບໍ່? ຖືກຄູ່ຕໍ່ສູ້ໂມ່ງອອກມາ ຄິວສະກັດໄດ້. ກຳມະການວ່າເປັນບານອອກຂ້າງ ຝ່າຍທາງໂປຣຕຸເກດໄດ້ທຸ່ມບານເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເພື່ອເປັນກຳລັງໃຈໃຫ້ນ້ອງໆ WAG ນະຄະ. ຕອນນີ້ແມ່ນບານຄູ່ຕໍ່ສູ້ຍາວມາຕິດທີ່ບອຍ ຄົນດຽວບອຍ ຄົນດຽວ ເລ່ນກ່ອນ ບອຍລູກນີ້ຫຼອກໄດ້ບໍ່? ຫຼອກເທື່ອໜຶ່ງໃຫ້ມາທີ່ກອງຫຼັງກໍຄືໂອນິວ ໂອນິວໃຫ້ໄປທີ່ນີໂນ ໂນວ່າຈັ່ງໃດ ແນມເບິ່ງໝູ່ລູກນີ້ ກັບຄືນຕັ້ງໃໝ່ໃຫ້ໄປທີ່ອາເລັກ ອາເລັກລູກນີ້ຖືກບີບ ປ່ຽນອອກມາດ້ານຂ້າງມາທີ່ຄິວ ບໍ່ເຖິງໝູ່ເນາະ ຖືກຄູ່ຕໍ່ສູ້ສະກັດອອກໄປ. ເບິ່ງວ່າໂອນິວຈະປ້ອງກັນໄດ້ບໍ່ ຄອດເຂົ້າໄປລູກນີ້ ມາຢູ່ທີ່ຄູ່ຕໍ່ສູ້ ຍິງລູກນີ້ຕິດບລັອກ ອີກເທື່ອໜຶ່ງ. ໂອ້ ເນາະ ບານເຂົ້າມືອາເລັກເນາະ ຖືວ່ານັກຮັບຊ່ອຍໄດ້ສຸດຍອດລູກນີ້. ບານອາເລັກ ຍາວຂຶ້ນມາແດນກາງລູກນີ້ ເຊວ ເຊວເກັບບານໄດ້ໃຫ້ໄປທີ່ໄທເກີ ໄທເກີ ໄທເກີ ວິດໜຶ່ງ ວິດສອງ ຈິ້ມລູກນີ້ບໍ່ຜ່ານຄູ່ຕໍ່ສູ້. ບານຢູ່ທີ່ເບຍ ເບຍໃຫ້ມາທີ່ຄິວ ຄິວລູກນີ້ກັບໄປທີ່ບອຍ ບອຍລູກນີ້ແທງໄປລູກນີ້ ບໍ່ວິດຄູ່ຕໍ່ສູ້. ຂັນສີຍັງເກັບບານໄດ້ ຂັນສີລ້ຽງລູກນີ້ ແນມເບິ່ງໝູ່ ໂຍກເຂົ້າໄປເປັນທີ່ບອນ ທັນບໍ່? ບໍ່ທັນເນາະ ຖືວ່າເປັນບານອອກຂ້າງ ບານທຸ່ມຂອງຝ່າຍທາງໂປຣຕຸເກດ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 13,800 ກວ່າຄົນ. ຕອນນີ້ແມ່ນ WG ຂຶ້ນນຳຝ່າຍທາງໂປຣຕຸເກດໄປແລ້ວ 1 ປະຕູຕໍ່ 0. ບານຍັງຢູ່ທີ່ແຟງ ແຟງວ່າຈັ່ງໃດ? ແຟງ ຖືເຄຍມາທີ່ບອນ ຈັບໄດ້ ບອນແນມເບິ່ງໝູ່ລູກນີ້ໃຫ້ໄປທີ່ແຟງ ແຟງໜຶ່ງສອງກັບໄທເກີ ກັບເຊວເນາະ. ບານຢູ່ທີ່ເຊວ ເຊວລູກນີ້ແນມເບິ່ງໝູ່ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ. ໂອ້ ເນາະ ເກືອບເຂົ້າເນາະ. ບານຍັງຢູ່ທີ່ຄູ່ຕໍ່ສູ້ແບັກຊ້າຍ ເບິ່ງວ່າເບຍຈະໄດ້ບໍ່? ມາຢູ່ທີ່ຄິວ ຄິວວ່າຈັ່ງໃດລູກນີ້? ຄິວລ້ຽງເຂົ້າໄປກາງ ແທງໄປທີ່ແຟງ ບານຢູ່ທີ່ຂັນສີ ຂັນສີໃຫ້ ໂອ້ ບໍ່ຜ່ານເນາະ ຖືວ່າຄູ່ຕໍ່ສູ້ດັກໄດ້ ຄູ່ຕໍ່ສູ້ໃຫ້ໄປທີ່ຂັນສີອີກຄັ້ງ ຂັນສີຕັດໄດ້ ຕັ້ງໃໝ່ເນາະລູກນີ້ ຄູ່ຕໍ່ສູ້ກຳລັງເຄາະບານຢູ່ແດນໂຕເອງ. ຕອນນີ້ແມ່ນທາງຝ່າຍທາງເຈົ້າພາບໂປຣຕຸເກດຍັງລ້ຽງບານຂຶ້ນໄປ ບານຂັນສີຍາດໄດ້ລູກນີ້ໃຫ້ມາທີ່ແຟງ ແຟງແທງບານຕິດບລັອກເນາະ ບານທີ່ຂັນສີອີກຄັ້ງ ບານຕັ້ງໃໝ່ເນາະ ກັບໄປທີ່ໂນ ໂນເບິ່ງຈະໄດ້ລູກນີ້ ໂນແທງໄປທີ່ບອນ ບອນແນມໄປໜ້າແທງໃຫ້ໄທເກີ ລູກນີ້ທັນບໍ່? ຖືກເຄຍອອກຂ້າງເນາະ ບານ WG ນາຄາໄດ້ທຸ່ມ. ຕອນນີ້ແມ່ນຝ່າຍທາງເຈົ້າພາບກຳລັງຈະປ່ຽນໂຕຜູ້ຫຼິ້ນອີກຜູ້ໜຶ່ງເນາະ ເປັນຄົນທີສາມລົງໄປ. ສະບາຍດີທ່ານຜູ້ຊົມ 14,200 ກວ່າຄົນ. ບານຍັງຢູ່ທີ່ເຊວ ເຊວຍິງໄປລູກນີ້ ໂອ້ ໜ້າເສຍດາຍເນາະ ອອກຂ້າງໄປ. ມາເບິ່ງກັນວ່າຝ່າຍທາງເຈົ້າພາບຈະຫຼິ້ນສັ້ນອີກບໍ່? ເຈົ້າພາບຫຼິ້ນສັ້ນເນາະ ເຈົ້າພາບຫຼິ້ນສັ້ນ. ໂຕນີ້ບານຢູ່ທີ່ກອງຫຼັງ ໂຕນີ້ເຊວໄດ້ບໍ່? ບີບລູກນີ້ຖືວ່າບານອອກຫຼັງໄປເນາະ ເປັນບານໄດ້ລູກຟຣີ ໄດ້ລູກເຕະມຸມຂອງທາງ WAG ນາຄາ. ມາລຸ້ນກັນວ່າ WAG ນາຄາຈະໄດ້ລູກຂຶ້ນນຳອີກບໍ່? ຄົນທີ່ເປີດຟຣີຄິກລູກນີ້ແມ່ນໄທເກີເນາະ ຖືວ່າເອກະລາດ ວິລະກຸນ ຍາວຂຶ້ນມາລູກນີ້ ບານຕິດຢູ່ທີ່ບອຍ ຍັງຢູ່ທີ່ບອຍອີກຄັ້ງໜຶ່ງ. ບອຍວ່າຈັ່ງໃດແນມເບິ່ງໝູ່ ໄລ່ມາທີ່ຂັນສີ ຂັນສີຍິງໄປລູກນີ້ຕິດບລັອກ. ບານຍັງຢູ່ທີ່ນີໂນ ຢູ່ທີ່ຂັນສີອີກເທື່ອໜຶ່ງ. ຂັນສີປ່ຽນອອກໄປທີ່ໄທເກີ ໄທເກີຕົບໄປລູກນີ້ ຄອດເຂົ້າມາ ບານຢູ່ທີ່ ໂອ້ ຖືກກອງຫຼັງຄູ່ຕໍ່ສູ້ເຄຍອອກຫຼັງໄປເນາະ ຖືວ່າເປັນລູກເຕະມຸມອີກເທື່ອໜຶ່ງ. ມາລຸ້ນອີກເທື່ອໜຶ່ງເນາະວ່າ WAG ຈະສາມາດຍິງໄປໄດ້ອີກບໍ່? ຄົນທີ່ເປີດແມ່ນບອນເນາະ ໝາຍເລກ 9 ເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,000 ກວ່າຄົນທີ່ມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ເພື່ອທີ່ຈະສູ້ເພື່ອຍາດໄຊຊະນະເນາະ. ຕອນນີ້ WAG ນຳຢູ່ທີ່ 1 ປະຕູຕໍ່ 0 ເບິ່ງວ່າຈະຍິງຂຶ້ນອີກໄດ້ບໍ່? ກອດເຂົ້າໄປລູກນີ້ ບານຢູ່ທີ່ເຊວ ໂອ້ ຕາມຄາດເນາະ ບານຢູ່ທີ່ບອຍອີກຄັ້ງໜຶ່ງ. ບານຊຸນລະມຸນກັນຢູ່ໜ້າໂກນ. ໂອ້ ກຳມະການວ່າເປັນບານຟາວເນາະ ກຳມະການໄດ້ເປົ່າຈົບເວລາເຄິ່ງແລກໄປແລ້ວ ເຊິ່ງ WG ນາການຳຂຶ້ນໄປແລ້ວ 1 ປະຕູຕໍ່ 0. ສະພາບບັນຍາກາດຕອນນີ້ແມ່ນມີແດດໜ້ອຍໜຶ່ງ ແລະກະເຢັນໆໜ້ອຍໜຶ່ງເນາະ. ຕອນນີ້ແມ່ນຈົບລົງໄປແລ້ວ ເບິ່ງນ້ອງໆວ່າ ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,700 ກວ່າຄົນ. ເຂົາຢືນນັ້ນເລີຍ. ສະບາຍດີເນາະ. ສະບາຍດີທ່ານຜູ້ຊົມທີ່ທາງບ້ານ ປະເທດລາວ ພາຍໃນ ແລະ ຕ່າງປະເທດ. ມື້ນີ້ເປັນຕື່ນເຕັ້ນຫຼາຍໃນການຊິງແຊມມື້ນີ້ ເພາະວ່າຢາກແຈ້ງໃຫ້ຊາບວ່າທີມໂປຣຕຸເກດ ທີມນີ້ແມ່ນທີມ B ກັບທີມ A ເມື່ອວານນີ້ເຂົາແຂ່ງກັນຮອບໄຟນໍລ ເຂົາໄດ້ເຈີກັນເອງ. ເປັນສະໂມສອນທີ່ອັນດັບໜຶ່ງຂອງເດັກນ້ອຍຢູ່ປະເທດໂປຣຕຸເກດ ແລ້ວກະຜູ້ໃຫຍ່ລີກຂອງເຂົາກໍຢູ່ໃນທັອບສາມ ເປັນອັນດັບສາມ. ເຂົາເຈົ້າສົ່ງເຂົ້າປະກວດນີ້ ສົ່ງເຂົ້າມາແຂ່ງ ມີສາມທີມນຳກັນ A B C ໄດ້ເຂົ້າເບິດຮອບ 16 ທີມ ແລ້ວແຕ່ວ່າທີມ C ຫັ້ນຕົກຮອບແປດທີມ ແລ້ວເຫຼືອສອງທີມນີ້ຂຶ້ນມາເປັນຮອບສີ່ທີມ ແລ້ວເຂົ້າມາເຈີກັນເອງ. ດັ່ງນັ້ນນີ້ເຂົາປ່ອຍກັນກິນເມື່ອວານນີ້ເນາະ ແລ້ວເຂົາກໍມາເລ່ນ ກຳມະການກໍໃຫ້ເຮົາໄປກວດ ເຮົາວ່າບໍ່ກວດ ເຂົາຊິປະສົມກັນ A ກັບ B ປະສົມກັນ ເຮົາບໍ່ສົນ. ດຽວນີ້ເຮົາມາຮອດຈຸດນີ້ນະ ເດັກນ້ອຍລາວສູ້ຕາຍ ລາວສູ້. ດັ່ງນັ້ນເຮົາບໍ່ມີຫຍັງຊິຢ້ານ ບໍ່ມີຫຍັງຊິ ຕົວນີ້ລະ ເຮັດມາຮອດຈຸດນີ້ ເຫັນທຸງຊາດໂບກເມື່ອກີ້ນີ້ ນ້ຳຕາອອກລະ ພູມໃຈທີ່ສຸດ ເດັກນ້ອຍເຮົາເຮັດໄດ້. ນັ້ນຂໍໃຫ້ເຂົ້າໃຈວ່າບໍ່ແມ່ນທີມທຳມະດາ ນີ້ທີມສະໂມສອນທີ່ດັງທີ່ສຸດຂອງປອກຕຸຍການ ອັນດັບໜຶ່ງຂອງເຂົາ ເຂົາສົ່ງເຂົ້າສາມທີມ ຄິດວ່າເຂົ້າຮອບດອກ ແຕ່ນັ້ນເຂົາຊິປະສົມກັນ A ກັບ B ປະສົມກັນບໍ່ເປັນຫຍັງ ເຮົາສູ້ຢ່າງດຽວ. ຂໍໃຫ້ພໍ່ແມ່ພີ່ນ້ອງທາງບ້ານຊ່ອຍຊົມຊ່ອຍເຊຍລູກຫຼານ ໃຫ້ກຳລັງໃຈເຂົາ. ອາດຊິເປັນປະຫວັດສາດຄັ້ງແລກທີ່ວ່າ ຖ້າເຮົາໄດ້ແຊມກັບໄປ ແຕ່ຖ້າບໍ່ໄດ້ກໍບໍ່ໃຫ້ຄິດເສຍໃຈຫຍັງ ເຮົາເຮັດສຸດໆລະ ນ້ອຍເຮົາເຮັດສຸດໆລະ ໂຄ້ດເຮົາສີ່ຫ້າຄົນເຮົາກໍພ້ອມກັນສຸດລະ. ຂ້າພະເຈົ້າເອງໃນນາມ ວຽງໄຊ ວິໄລກຸນ ໃນນາມປະທານນີ້ ເຮົາກໍສຸດຄວາມສາມາດລະ ແລ້ວພາເດັກນ້ອຍອອກມາຮອດຈຸດນີ້. ຂໍຝາກເຊຍຝາກຊົມ ຂໍຂອບໃຈ. ເຈົ້າເນາະ ອັນນີ້ແມ່ນທ່ານປະທານ ວຽງໄຊ ວິໄລກຸນເນາະ ທີ່ເພິ່ນໄດ້ກ່າວໜ້ອຍໜຶ່ງເນາະ. ເຊິ່ງທ່ານ ວຽງໄຊ ວິໄລກຸນ ເປັນຜູ້ທີ່ວ່ານຳພານ້ອງໆ WAG ນາຄາ ມາແຂ່ງຂັນໃນລາຍການນີ້ ແລະ ໂຄ້ດຫ້າຄົນເນາະ. ສະບາຍດີເນາະທ່ານຜູ້ຊົມອີກເທື່ອໜຶ່ງ 10,000 ກວ່າຄົນເນາະ. ເຊິ່ງລາຍການນີ້ເນາະ ແມ່ນມີຢູ່ 60 ປະເທດທີ່ເຂົ້າຮ່ວມ. ເຊິ່ງລຸ້ນອາຍຸ 13 ປີມີຢູ່ 15 ປະເທດ ແລະ ໃນນັ້ນແມ່ນມີຢູ່ 48 ທີມເນາະ. ໃນນັ້ນແມ່ນ WAG ນາຄາໄດ້ເຂົ້າມາຊິງແຊ້ມເນາະ ກັບທີມເຈົ້າພາບຝ່າຍທາງໂປຣຕຸເກດ. ແລະ ລາຍການນີ້ເນາະ ແມ່ນເປັນລາຍການໃຫຍ່ ເຊິ່ງບໍ່ມີເງິນລາງວັນຫຍັງທັງນັ້ນເນາະ ມີແຕ່ຂັນ ແລະ ກະຫຼຽນ ຊື່ສຽງ ແລະ ກຽດສັກສີເນາະ ເພື່ອທີ່ຈະ ຖ້າວ່າ WAG ໄດ້ຊະນະ ໄດ້ເປັນແຊ້ມ ແມ່ນຈະເປັນຄວາມພາກພູມໃຈຂອງປວງຊົນລາວທັງໝົດເນາະ ແລະ ເປັນຄວາມພາກພູມໃຈຂອງນ້ອງໆ WAG ນາຄາ. ອນນີ້ແມ່ນເກມກຳລັງຈະເລີ່ມອີກເທື່ອໜຶ່ງເນາະ ລະຫວ່າງ WAG ນາຄາພົບກັບທີມເຈົ້າຟ້າໄຟໂປຣຕຸເກດ. ເບິ່ງກັນວ່າ WAG ນາຄາຈະສາມາດເປັນແຊ້ມໄດ້ບໍ່. ຕອນນີ້ແມ່ນ WAG ນາຄາຂຶ້ນນຳຢູ່ທີ່ 1 ປະຕູຕໍ່ 0 ເຊິ່ງຕອນນີ້ໂຄ້ດທຸກຄົນເນາະ ກຳລັງກະຕຸ້ນນ້ອງໆ ເພື່ອໃຫ້ມີກຳລັງໃຈສູ້. ອັນນີ້ນ້ອງໆ WAG ກຳລັງລວມທີມເນາະ. WAG ສູ້ໆເນາະ. ກັບເຂົ້າມາເຄິ່ງເວລາທີສອງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 13,000 ກວ່າຄົນເນາະ. ຕອນນີ້ແມ່ນບານໄດ້ເລີ່ມໄປແລ້ວ. ກຳມະການເປົ່າບີດ. ຄູ່ຕໍ່ສູ້ເຄຍກັບມາແດນຫຼັງ ກໍຄືຝ່າຍທາງໂປຣຕຸເກດອອກໄປທີ່ແບັກຊ້າຍ. ຫຼອກມາລູກນີ້ ກັບຄືນມາທີ່ບານຍັງຢູ່ທີ່ຄິວ ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານໄດ້ລູກທຸ່ມ ຫຼືວ່າບານໂຍນຂອງທາງ WAG ຄິວໂຍນຂຶ້ນມາລູກນີ້ ບານຍັງຢູ່ທີ່ຝ່າຍຄູ່ຕໍ່ສູ້ເນາະ ແຝງຍາດໄດ້ບໍ່? ບານຍາວຂຶ້ນມາຕິດຈີໄທເກີ ຈີເຂົ້າໄປລູກນີ້ ໄທເກີເອກະລາດວ່າຈັ່ງໃດ? ຫຼອກເບີໜຶ່ງ ຍິງລູກນີ້ ໂອ້ ໜ້າເສຍດາຍເນາະ. ບານເຈົ້າພາບຫຼິ້ນສັ້ນເນາະ ເຈົ້າພາບວ່າຈັ່ງໃດ ໃຫ້ມາທີ່ແດນກາງ ເອົາໄປທີ່ກອງກາງອີກເທື່ອໜຶ່ງ ແທງໄປລູກນີ້ ບານຢູ່ທີ່ໂອນິວ ເຄຍອອກຂ້າງ ຖືວ່າເປັນລູກທຸ່ມຂອງທາງໂປຣຕຸເກດ. ສະບາຍດີທ່ານຜູ້ຊົມທີ່ເຂົ້າມາຊົມມາເຊຍເນາະ ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ບານຂັນສີຍາດໄດ້ລູກນີ້ ຂັນສີໂຍກເຂົ້າມາໃຫ້ທີ່ໄທເກີ ໄທເກີເອກະລາດ 1-1 ລູກນີ້. ໂອ້ ໄທເກີຖືວ່າເສຍບານໄປເນາະ. ບານໄດ້ລູກຕັ້ງແຕ່ຍາວຂຶ້ນມາລູກນີ້ ໂນ ບານຢູ່ທີ່ບອນ ຄູ່ຕໍ່ສູ້ເນາະ ຄູ່ຕໍ່ສູ້ເອົາມາທີ່ແບັກປີກຂວາ ເປັນບານອອກຂ້າງ ຝ່າຍທາງ WAG ໄດ້ບານລູກທຸ່ມລູກນີ້ ທາງບອນເນາະ ບອນທຸ່ມໄປໃຫ້ໄປທີ່ແຟງ ບານບໍ່ຟາວເນາະ ກຳມະການວ່າບໍ່ຟາວ ບານລູກນີ້ຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານຍາວຂຶ້ນໄປ ໂອນິວເຄຍອອກຂ້າງໄປເນາະ. ໂອ້ ບານຫຼິ້ນແລ້ວເນາະ ຖືວ່າ WAG ໄດ້ບານທຸ່ມອີກເທື່ອໜຶ່ງ. ຄິວທຸ່ມເຂົ້າໄປໃຫ້ໄປທີ່ ບານຂັນສີຕັດໄລ່ລູກນີ້ ຈີ້ເຂົ້າໄປໃຫ້ໄປທີ່ໄທເກີ ໄທເກີຫຼອກອີກບາດໜຶ່ງ ຍິງລູກນີ້ເປັນປະຕູ! ໂກ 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 ຂຶ້ນນຳ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໄທເກີ ເອກະລາດ ວິໄລກຸນ ໝາຍເລກ 7. ຖືວ່າ WAG ຍິງນຳຂຶ້ນມາອີກແລ້ວ ຈະເຫັນໄຊຊະນະອີກແລ້ວເນາະ. ຕອນນີ້ແມ່ນຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 7 ກໍຄືເອກະລາດ ວິໄລກຸນ ຫຼືວ່າໄທເກີ number 7 ເນາະ number 7. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານຢູ່ທີ່ເຈົ້າພາບ. ບໍ່ຖອຍ. ຊ້າ ຊ້າ ໂນ ຊ້າເດ້ ຢູ່ໄລ່ ຢູ່ໄລ່ ໂນ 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 ຕອນນີ້ແມ່ນ WG ຂຶ້ນນຳແລ້ວ 2 ປະຕູຕໍ່ 0 ເນາະ. ບານຍັງຢູ່ທີ່ໄທເກີ. ເອກະລາດຖືກອງຫຼັງຍາວຂຶ້ນມາຕົງນີ້ ບອຍເກັບໄດ້ ບອຍໃຫ້ໄປທີ່ແຟງ ໜຶ່ງສອງ ອາການບານຍັງທີ່ບອຍອີກເທື່ອໜຶ່ງ ຍາວອອກໄປທີ່ເບຍເນາະ. ເບຍແນມຕົງນີ້ ເປັນຈັ່ງໃດ ເບິ່ງໂມໄດ້ບໍ່? ໃຫ້ມາທີ່ຄັນສີ ຄັນສີຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູ. ບານຜູ້ຮັກສາປະຕູຫຼິ້ນສັ້ນ ລູກນີ້ ຍັດໄດ້ບໍ່? ຍັງບໍ່ໄດ້ເນາະ. ບານຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ຄູ່ຕໍ່ສູ້ວ່າຈັ່ງໃດ ລູກນີ້ຕັດເຂົ້າມາໃນ ບໍ່ຟາວເນາະ. ບານຍັງຢູ່ທີ່ບອຍ ຕັດໄດ້ໃຫ້ໄປທີ່ ແຟງກັບມາທີ່ຄັນສີ ຄັນສີລ້ຽງວິດ ລູກນີ້ແທງມາທີ່ໄທເກີອີກເທື່ອໜຶ່ງ ໄທເກີໂຍກລູກນີ້ ໂອ້ ບານຫຼຸດຕີນອອກໄປເນາະ. ບານຢູ່ທີ່ບອນ ບອນລ້ຽງເຂົ້າໄປລູກນີ້ ວິດບໍ່? ບອນຍັງຍາດ ບານບໍ່ໄດ້ ບານຢູ່ທີ່ຄູ່ຕໍ່ສູ້ເນາະ ໃຫ້ມາທີ່ແດນກອງໜ້າເນາະ ກອງໜ້າດຶງບັດໜຶ່ງ ກຳມະການວ່າເປັນບານຟາວເນາະ ໂດຍໂນໝາຍເລກ 4 ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 12,500 ກວ່າຄົນເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານຢູ່ທີ່ໂນ ຍາດໄດ້ລູກນີ້ ໂນແນມເບິ່ງໝູ່ໃຫ້ໄປທີ່ບອຍ ບອຍຍົກຂ້າມຫົວລູກນີ້ ໂອ້ ຄູ່ຕໍ່ສູ້ຈັບໄປໄດ້ເນາະ ໂດຍໂກກີເປີໃຫ້ຫຼິ້ນສັ້ນລູກນີ້ ບານຢູ່ທີ່ກິວ ຕັດບານໄດ້ ຄູ່ຕໍ່ສູ້ຕັດໄດ້ອີກເທື່ອໜຶ່ງ ບານຍັງຢູ່ທີ່ຄູ່ຕໍ່ສູ້ລູກນີ້ ວ່າຈັ່ງໃດ ໂນເຄຍອອກ ໂນເຄຍອອກຂ້າງ ລູກນີ້ຖືວ່າເປັນລູກເຕະມຸມຂອງທາງຄູ່ຕໍ່ສູ້ເນາະ ກໍຄືຝ່າຍທາງເຈົ້າພາບໂປຣຕຸເກດ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ຖ້າຂ້າພະເຈົ້າພາກຜິດປະການໃດກໍຂໍໂທດຂໍອະໄພໄວ້ເດີ. ຕອນນີ້ແມ່ນເກມກຳລັງ ຄູ່ຕໍ່ສູ້ໄດ້ລູກເຕະມຸມ ເປີດເຂົ້າໄປລູກນີ້ ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຄັນສີຈັບບານໄດ້ໃຫ້ໄປທີ່ໂອນິວ ໂອນິວໃຫ້ໄປທີ່ເບຍ ກັບມາທີ່ໂອນິວອີກຄັ້ງ ລູກນີ້ໂອນິວ ຄັນສີຍົກຂຶ້ນມາລູກນີ້ ຕິດຫົວຄູ່ຕໍ່ສູ້ເນາະ. ກຳມະການວ່າເປັນບານລ້ຳໜ້າເນາະ ຫຼືວ່າອອຟໄຊ. ບານຄູ່ຕໍ່ສູ້ຫຼິ້ນສັ້ນລູກນີ້ ເປັນບານຟາວໂດຍເຊວໝາຍເລກ 11 ເນາະ. ຕອນນີ້ແມ່ນຝ່າຍທາງຄູ່ຕໍ່ສູ້ໄດ້ລູກຟຣີຄິກ ຈາກໄລຍະ 40 ກວ່າແມັດເນາະ. ມາເບິ່ງກັນວ່າ WAG ຈະສາມາດປ້ອງກັນປະຕູໄດ້ບໍ່? ເລັກ ລະວັງເລັກ ຍິງເຂົ້າໄປລູກນີ້ ອາເລັກ ໂອ້ ບານຕຳຄານເນາະ ຖືວ່າອັນຕະລາຍລູກນີ້. ຕອນນີ້ແມ່ນຄູ່ຕໍ່ສູ້ກຳລັງຈະປ່ຽນໂຕເນາະ ອີກເທື່ອໜຶ່ງສອງຄົນເນາະ. ລາຍການນີ້ແມ່ນສາມາດປ່ຽນໂຕໄດ້ຕະຫຼອດເນາະ ເຂົ້າອອກໄດ້ເນາະ. ບານຍັງຢູ່ທີ່ ໂອ້ ກຳມະການວ່າ ໂນເຕະຕິດກຳມະການເນາະລູກນີ້. ແຟງຍາວຂຶ້ນໄປລູກນີ້ ເຊວເກັບໄດ້ລູກນີ້ ວ່າຈັ່ງໃດ? ມາຢູ່ທີ່ຄູ່ຕໍ່ສູ້ ຄູ່ຕໍ່ສູ້ແປ້ນເອົາໄປທີ່ປີກຂວາ ລູກນີ້ຖືກເຄຍໄດ້ບໍ່? ບານຍັງຢູ່ທີ່ຄິວ ຄິວລູກນີ້ໃຫ້ມາທີ່ແຟງ ແຟງໃຫ້ ບໍ່ໄດ້ເນາະ ຖືກຄູ່ຕໍ່ສູ້ຕັດອອກໄປ ບານແທງເຂົ້າໄປ ບານບອຍຕັດໄດ້ຄືນອີກເທື່ອໜຶ່ງ ບອຍແທງໃຫ້ໄປເຈເບຍ ແຊວເນາະ. ເບຍນຳລູກນີ້ ບານຍິງທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຄູ່ຕໍ່ສູ້ປ່ຽນອອກມາ ຖືກບອນຕັດໄດ້ລູກນີ້ ສວຍງາມເນາະ ບອນໃຫ້ໄປທີ່ຄານສີ ຄານສີບັງລູກນີ້ ກຳມະການວ່າບໍ່ຟາວເນາະ. ບານຄູ່ຕໍ່ສູ້ຍາດໄດ້ ເປັນບານຟາວເນາະ ບານຄູ່ຕໍ່ສູ້ຫຼິ້ນໄວລູກນີ້ ອາເລັກເຄຍອອກຂ້າງ ເອົາ ຖືວ່າອາເລັກຊ່ອຍໄດ້ດີເນາະລູກນີ້ ອັນຕະລາຍຫຼາຍເນາະ ບານຄູ່ຕໍ່ສູ້ຍັງເປັນລູກທຸ່ມ ບານຄູ່ຕໍ່ສູ້ໄດ້ທຸ່ມ ທຸ່ມເຂົ້າໄປລູກນີ້ ບານຄູ່ຕໍ່ສູ້ເຄຍອອກຫຼັງໄປເນາະ ຖືວ່າ WAJ ໄດ້ລູກຕັ້ງເຕະຂຶ້ນເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 14,000 ກວ່າຄົນ ຕອນນີ້ແມ່ນ WAJ ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະກັບໝາຍເລກ 7 ໄທເກີ ຫຼືວ່າເອກະລາດເນາະ ບານຕອນນີ້ WAJ ຍາວຂຶ້ນມາ ຄູ່ຕໍ່ສູ້ເກັບບານໄດ້ ບານຢູ່ທີ່ແຟງໃຫ້ມາທີ່ບອຍ ບອນລູກນີ້ທັນບໍ່ ບອນຍັງທັນຢູ່ເນາະ ເບິ່ງກັນວ່າບອນຈະເປີດໃຫ້ໝູ່ໄດ້ບໍ່ ບອນເປີດເຂົ້າໄປລູກນີ້ ໂອ້ ບານຍິງທີ່ເບຍເກັບໄດ້ຢູ່ ເບຍໄຫຼກັບມາຢູ່ທີ່ຄານສີ ລູກນີ້ຍິງເຂົ້າໄປ ໂອ້ ຂ້າມຄານເນາະລູກນີ້ ຖືວ່າເປັນລູກຕັ້ງເຕະຂອງຄູ່ຕໍ່ສູ້ຫຼິ້ນສັ້ນໄວເນາະ. ບານຢູ່ທີ່ຄານສີອີກເທື່ອໜຶ່ງ ຄານສີໃຫ້ໄປທີ່ໄທເກີ ບານທີ່ບອນ ບອນຍັງເກັບບານໄດ້ ບອນແທງໃຫ້ໄປທີ່ແຟງ ແຟງລູກນີ້ຖືກຄູ່ຕໍ່ສູ້ ບອນຢູ່ທີ່ບອນ ແຟງອີກເທື່ອໜຶ່ງ ແຟງຫຼອກໄດ້ ແຟງໃຫ້ກັບມາທີ່ໄທເກີ ເອກະລາດເນາະ ເບີ 7 ກັບຄືນມາຢູ່ທີ່ໂນເບີ 4 ກັບຄືນໄປທີ່ອາເລັກເບີ 1 ໂກກີເປີເນາະ ອາເລັກກັບຄືນໄປທີ່ໂນ ຕອນນີ້ WAJ ກຳລັງຄອງບານຢູ່ເນາະ ໃຫ້ມາທີ່ບອຍ ບອຍໃຫ້ມາທີ່ແຟງ ແຟງແທງໃຫ້ໄປທີ່ບອນລູກນີ້ ບອນຄອດລູກນີ້ຕິດບລັອກ ຖືກຄູ່ຕໍ່ສູ້ເຕະອອກຂ້າງເນາະ ຖືວ່າເປັນບານທຸ່ມ. ສະຫວັດດີທ່ານຜູ້ຊົມ 14,200 ກວ່າຄົນເນາະ ຕອນນີ້ແມ່ນ WAJ ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ຕອນນີ້ບານໄດ້ທຸ່ມ ແຟງເນາະ ແຟງໄດ້ບານລູກນີ້ ຍາວຂຶ້ນມາ ປ່ຽນແດນຂ້າງເນາະ ກັບໄປທີ່ໂອນິວ ໂອນິວງຽດລູກນີ້ໃຫ້ໄປທີ່ຄິວ ຄິວແນວເບິ່ງໝູ່ຍົກຂຶ້ນມາລູກນີ້ ບານປິດມາເນາະ ໂອ້ ຖືກຄູ່ຕໍ່ສູ້ເຄຍບານ ບານຄານສີຍັງເກັບບານໄດ້ ຍິງໄປລູກນີ້ຕິດບລັອກ ບານແຟງເກັບບານໄດ້ ແຟງຫຼອກບານໜຶ່ງ ຍິງອີກ ຕິດບລັອກອີກບານໜຶ່ງເນາະ ບານເຂົ້າມືຜູ້ຮັກສາປະຕູຂອງຄູ່ຕໍ່ສູ້ເນາະ ບານຄູ່ຕໍ່ສູ້ຫຼິ້ນໄວເນາະ ຍາວຂຶ້ນມາລູກນີ້ ບານທີ່ໂນ ໂອນິວ ໂອນິວເກັບບານໄດ້ ສາດຂຶ້ນມາ ບານທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຄູ່ຕໍ່ສູ້ຍິງໄກລູກນີ້ ໂອ້ ຖືວ່າເປັນລູກອອກຂ້າງໄປເນາະ ບານນະ ເຊັດບານໂອນິວ ເປັນລູກຕັ້ງເຕະຂອງທາງ WAJ. ບານ WAJ ໂກກີເປີຍາວຂຶ້ນມາ ບານຢູ່ທີ່ຄູ່ຕໍ່ສູ້ ແທງໄປທີ່ປີກຊ້າຍ ຍິງລູກນີ້ ຖືວ່າອອກຂ້າງໄປເນາະ. ສະຫວັດດີທ່ານຜູ້ຊົມ 14,600 ກວ່າຄົນ ຕອນນີ້ແມ່ນ WAJ ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ບານຍັງຢູ່ທີ່ບອນ. ໂອ້ ຖືວ່າເປັນບານຟາວເນາະ. ແຟງກາງຂາດ ບໍ່ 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 ບໍ່ຕ້ອງຂຶ້ນນະ ພໍແລ້ວ. ບານໄດ້ລູກຟຣີຄິກຈາກແດນຫຼັງ ບອນຍາວຂຶ້ນມາໃຫ້ມາທີ່ໄທເກີ ໄທເກີວ່າຈັ່ງໃດ ດວນ 1-1 ລູກນີ້ ໄທເກີສັບຂາຫຼອກ ເປີດເຂົ້າໄປລູກນີ້ ຕິດບລັອກເນາະ ຖືກຄູ່ຕໍ່ສູ້ເຄຍອອກມາ ເຄຍອີກເທື່ອໜຶ່ງ ບານຢູ່ທີ່ນີໂນ ເຊັດໃໝ່ ຕັ້ງໃໝ່ໄປທີ່ອາເລັກ ອາເລັກຍາວຂຶ້ນໄປ ບານ WG ເກັບໄດ້ໂດຍເບຍ ເບຍໃຫ້ໄປທີ່ຄິວ ຄິວຍົກຂຶ້ນມາລູກນີ້ທີ່ເຊວ ເຊວລູກນີ້ຈັบบານໄດ້ ຍິງໄປລູກນີ້ ໂອ້ ກຳມະການວ່າເປັນບານລ້ຳໜ້າເນາະ ໜ້າເສຍດາຍເນາະ. ຕອນນີ້ແມ່ນສະກໍນຳຍັງບໍ່ຫ່າງເນາະ 2-0 ຍັງບໍ່ຫ່າງເນາະ. ບານຢູ່ທີ່ຄູ່ຕໍ່ສູ້ ບານຢູ່ທີ່ຄິວ ເຄຍອອກຂ້າງເນາະ ຖືວ່າເປັນແບັກຂວາທີ່ວ່າດີຄົນໜຶ່ງເນາະ. ບານກຳມະການບໍ່ວ່າຫຍັງເນາະ ຖືກເຄຍອອກມາ ບານຢູ່ທີ່ເຊວ ດີດມາລູກນີ້ ບານຢູ່ທີ່ໄທເກີ ເອກະລາດ ເອກະລາດວ່າຈັ່ງໃດລູກນີ້ ຕົບແລ່ນລູກນີ້ 1-1 ຕົບເຂົ້າໄປອີກ ລອງອີກບາດໜຶ່ງ ໃຫ້ມາທີ່ບອຍ ບອຍລູກນີ້ກັບໄປທີ່ຄັນແຟງ ແຟງໄປທີ່ຄັນສີ ຄັນສີຫຼິ້ນໜຶ່ງສອງກັບແຟງ ປ່ຽນອອກໄປທີ່ຄິວ ຄິວວ່າຈັ່ງໃດລູກນີ້ ຄິວຍາວຂຶ້ນມາ ໂອ້ ບໍ່ຜ່ານຄູ່ຕໍ່ສູ້ເນາະ ຄິວຍັງຕັດໄດ້ອີກບາດໜຶ່ງ ຄິວໃຫ້ໄປທີ່ເບຍ ເບຍແນມເບິ່ງໝູ່ລູກນີ້ ຕົບໄປລູກນີ້ ຂອດເຂົ້າມາລູກນີ້ສວຍງາມ ບານຢູ່ທີ່ ໂອ້ ຖືວ່າບໍ່ໄດ້ເນາະ ບານຢູ່ທີ່ບອນ ບອນລາວບາດດຶງໃຫ້ໄປທີ່ໄທເກີ ຖືວ່າ WG ຍັງຄອງບານຢູ່ເນາະ ບານຢູ່ທີ່ໂນ ໂນໄມທີ່ ອອກໄປທີ່ແຟງ ແຟງຈີ້ເຂົ້າໄປ ໂອ້ ສົ່ງໄປລູກນີ້ບໍ່ເຂົ້າໃຈກັນເນາະ ຖືວ່າເປັນບານເປັນລູກຕັ້ງເຕະຂອງທາງຄູ່ຕໍ່ສູ້. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WG ຂຶ້ນນຳຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະ ໝາຍເລກ 7 ໄທເກີ ຫຼືວ່າເອກະລາດເນາະ. ຕອນນີ້ແມ່ນທາງຄູ່ຕໍ່ສູ້ກຳລັງຈະປ່ຽນໂຕອີກເນາະ ສອງຄົນລົງໄປອີກ ເຊິ່ງລາຍການນີ້ແມ່ນສາມາດປ່ຽນເຂົ້າປ່ຽນອອກໄດ້ຕະຫຼອດ. ກັບໂກກີເປີຍາວຂຶ້ນມາລູກນີ້ ບານຕິດໂນ ເຄຍລູກນີ້ ຖືກຄູ່ຕໍ່ສູ້ຍົກຂ້າມຫົວລູກນີ້ ວ່າຈະບອນຈະໄດ້ ເຄຍອອກຂ້າງໄດ້ເປັນທີ່ຮຽບຮ້ອຍເນາະ. ບານຄູ່ຕໍ່ສູ້ໄດ້ບານທຸ່ມ ປິ່ນໄວ້ເນາະ ບານທຸ່ມອີກເທື່ອໜຶ່ງ. ຄູ່ຕໍ່ສູ້ຫຼິ້ນໄວລູກນີ້ ໂນ ບັງລູກນີ້ ໂອ້ ກຳມະການວ່າເປັນບານບໍ່ຟາວເນາະ ຖືວ່າບານໄດ້ລູກຄໍເນີຄິກເນາະ. ມາລຸ້ນກັນວ່າ WG ຈະສາມາດປ້ອງກັນປະຕູໄດ້ບໍ່ ເພື່ອຈະຮັກສາປະຕູ 2 ຕໍ່ 0 ໄວ້ຄືເກົ່າເນາະ. ລະວັງເດີ ລະວັງເດີບອຍ. ຕອນນີ້ແມ່ນຄູ່ຕໍ່ສູ້ຍາວຂຶ້ນໄປລູກນີ້ ເຂົ້າມືຜູ້ຮັກສາປະຕູອາເລັກ ແນມໄກລູກນີ້ ຍາວຂຶ້ນໃຫ້ໄປທີ່ເຊວ ເຊວຈັບບານໄດ້ ຕົບໄປລູກນີ້ ທັນບໍ່? ຍັງບໍ່ທັນເນາະ ຄູ່ຕໍ່ສູ້ລັອກບາດໜຶ່ງ ໃຫ້ມາທີ່ແດນກາງ ແດນກາງຈີ້ຂຶ້ນໄປລູກນີ້ ອອກມາທີ່ດ້ານຂ້າງ ປີກຂວາໂຍກບາດໜຶ່ງ ກັບຄືນໄປທີ່ແດນກາງ ຖືກເບຍຈັບບານໄດ້ ໃຫ້ມາທີ່ຄານສີ ຄານສີຕັ້ງໃໝ່ເນາະ ກັບຄືນໄປທີ່ຄິວ ຄິວໃຫ້ໄປທີ່ເບຍ ເບຍໃຫ້ມາທີ່ ແທງລູກນີ້ ບານຍັງຢູ່ທີ່ເຊວ ເຊວຕົບອີກບາດໜຶ່ງ ໂອ້ ໜ້າເສຍດາຍເນາະ ບໍ່ຄອດເນາະ ລູກນີ້ຖືວ່າອອກຫຼັງໄປ ບານເປັນລູກຕັ້ງເຕະຂອງທາງເຈົ້າພາບເນາະ ເຈົ້າພາບຫຼິ້ນໄວລູກນີ້ ບານທີ່ແຟງ ຕັດໄດ້ບໍ່? ຍັງບໍ່ໄດ້ເນາະ ບານໂຍນຂຶ້ນໄປ ຖືວ່າບານເປັນອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມເນາະ ອີກເທື່ອໜຶ່ງ 15,000 ກວ່າຄົນ ຂອບໃຈທີ່ເຂົ້າມາຊົມມາເຊຍເນາະ ເພື່ອເປັນກຳລັງໃຈໃຫ້ນ້ອງໆ WG ຂໍໃຫ້ກົດໄລກົດແຊອອກໄປ. ບານຢູ່ທີ່ບອຍ ຍົກຂ້າມມາລູກນີ້ ໃຫ້ທີ່ບອນ ບອນທັນຢູ່ ບອນໂຍນເຂົ້າໄປລູກນີ້ ບານຕິດຫົວໄທເກີ ບານໄທເກີຍັງໄດ້ຢູ່ ໄທເກີຕັດລູກນີ້ ຍິງ ຕິດບລັອກເນາະ ບານສູ້ເຄຍອອກມາ ຕິດນີໂນ ບານຍັງຢູ່ທີ່ບອຍອີກເທື່ອໜຶ່ງ ບອຍລູກນີ້ຜ່ານບໍ່? ຖືວ່າເປັນບານຟາວ ຖືກຄູ່ຕໍ່ສູ້ດຶງເນາະ. ຕອນນີ້ແມ່ນທາງຄູ່ຕໍ່ສູ້ຈະປ່ຽນໂຕອີກສອງຄົນເນາະ. ຕອນນີ້ແມ່ນເວລາໃກ້ຈະຈໍຈະໝົດແລ້ວເນາະ. ມາລຸ້ນກັນວ່າ WAG ຈະສາມາດຄວ້າແຊ້ມໄປໄດ້ບໍ່? ຕອນນີ້ແມ່ນບານໄດ້ຟາວຈາກແດນຂ້າງເນາະ. ຄົນທີ່ຈະເປີດເຂົ້າໄປກໍຄືບອນໝາຍເລກ 9. ບອນຢອງເປີດເຂົ້າໄປລູກນີ້. ຄັນສີເກັບບານໄດ້ ຍິງ ຕິດບລັອກເນາະ. ຄັນສີເກັບບານໄດ້ອີກເທື່ອໜຶ່ງ ປ່ຽນມາທີ່ໂນ ໂນກັບໄປທີ່ໂອນິວ ໂອນິວໃຫ້ໄປທີ່ຄັນສີ ຄັນສີປ່ຽນມາທີ່ໂນ ໂນຈັບບານລົງລູກນີ້ ໂນໄປທີ່ໂອນິວອີກເທື່ອໜຶ່ງ ຖືກຄູ່ຕໍ່ສູ້ບີບເນາະ. ຕອນນີ້ໂອນິວໄດ້ຍົກຂຶ້ນໄປໃຫ້ໄປທີ່ເບຍ ເບຍພັກເອິກໃຫ້ໄປທີ່ຄັນສີ ແທງໃຫ້ໄປທີ່ເບຍ ເບຍຄອດເຂົ້າມາລູກນີ້ ຕິດຄູ່ຕໍ່ສູ້ອອກຫຼັງໄປ. ຖືວ່າ WAG ໄດ້ລູກເຕະມຸມ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 15,500 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 11 ເຊວ ແລະ ໝາຍເລກ 7 ໄທເກີ ຫຼືວ່າເອກະລາດເນາະ ວິໄລກຸນ. ເຊິ່ງລາຍການນີ້ແມ່ນສອງອ້າຍນ້ອງໄດ້ມາຫຼິ້ນຮ່ວມກັນເນາະ ກໍຄືເບວເກດ ແລະ ໄທເກີ ຫຼືວ່າເອກະລາດ ແລະ ອະນຸສັກ ວິໄລກຸນເນາະ. ຕອນນີ້ແມ່ນຝ່າຍທາງບອນໄດ້ເປີດເຂົ້າມາລູກນີ້ ຕິດຄູ່ຕໍ່ສູ້ເນາະ. ເບຍມົງອອກໄປທີ່ບອນ ຍາວເຂົ້າມາອີກບາດໜຶ່ງ ເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູວ່າຈັ່ງໃດ ແນມລູກນີ້ ຍາວຂຶ້ນໄປ ບານຢູ່ທີ່ໂອນິວ ເຄຍ ບານຍັງບໍ່ຜ່ານເນາະ ຍັງຢູ່ທີ່ບອຍ ຕັດໄດ້ລູກນີ້ ບອຍຫຼອກບາດໜຶ່ງ ຫຼອກສວຍເນາະ ຖືວ່າກັບໃຫ້ທີ່ແຟງ ແຟງປ້ຳບານລູກນີ້ທັນບໍ່? ກຳມະການວ່າບໍ່ຟາວເນາະ ບານຫຼິ້ນຕໍ່ເນາະ. ຄັນສີຜ່ານໄປທີ່ເບຍ ເບຍລູກນີ້ຜ່ານມາໃຫ້ທີ່ເຊວ ເຊວດີດຂ້າມຫົວລູກນີ້ໄດ້ບໍ່? ຍັງບໍ່ໄດ້ ເທຍໃຫ້ຄູ່ຕໍ່ສູ້ເນາະ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ຖືກບີບ ສາມຄົນເນາະ ຄູ່ຕໍ່ສູ້ແກະອອກໄດ້. ຈ່າຍບານລູກນີ້ ຄັນສີ ຄັນສີຍາດບານໄດ້ໃຫ້ມາທີ່ບອຍ ບອຍອອກມາທີ່ໄທເກີ ເອກະລາດ ໄທເກີໃຫ້ໄປທີ່ແຟງ ແຟງດີດໃຫ້ໄປທີ່ບອນ ເບິ່ງກັນວ່າບອນຈະຄອດ ຄອດເຂົ້າໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ຄູ່ຕໍ່ສູ້ແດນກາງລູກນີ້ ຍາວຂຶ້ນມາທີ່ປີກຂວາ ພັກເອິກລູກນີ້ ຖືວ່າອອກຂ້າງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 15,800 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0. ບານ WAG ຍັງຄອງຢູ່. ໂອນິວໃຫ້ມາທີ່ໂນ ໂນໃຫ້ມາທີ່ບອຍ ບອຍມາທີ່ບອນ ບອນແທງໃຫ້ໄປທີ່ເຊວ ໄທເກີເນາະ ແທງໄປທີ່ໄທເກີ ໄທເກີວານຜ່ານບໍ່? ຍັງບໍ່ຜ່ານ ຄູ່ຕໍ່ສູ້ຖືວ່າ ກຳມະການວ່າເປັນລູກເຕະມຸມເນາະ. ມາລຸ້ນກັນວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່? ຄົນທີ່ເປີດມຸມລູກນີ້ແມ່ນໄທເກີ ຫຼືວ່າເອກະລາດເນາະ. ເປີດເຂົ້າໄປເລິກເດ້ ຕິດຄູ່ຕໍ່ສູ້ມຸງອອກມາ. ບອນຍັງຢູ່ທີ່ບອນ ບອນໃຫ້ມາທີ່ໂນ ໂນວ່າຈັ່ງໃດ ລ້ຽງກັບໄປຄືນ ຕັ້ງໃໝ່ໃຫ້ໄປທີ່ອາເລັກເນາະ. ບານອາເລັກກັບມາໃຫ້ໂນອີກເທື່ອໜຶ່ງ ໂນປ່ຽນໄປຫາອາເລັກອີກຄັ້ງໜຶ່ງເນາະ. ອາເລັກຍາວຂຶ້ນໄປ ຄູ່ຕໍ່ສູ້ເກັບບານໄດ້ ເປັນບານຟາວ. ຕອນນີ້ແມ່ນຄູ່ຕໍ່ສູ້ຫຼິ້ນໄວເນາະ ບານຢູ່ທີ່ຄູ່ຕໍ່ສູ້ລູກນີ້ ເບິ່ງວ່າ WG ຈະສາມາດປ້ອງກັນໄດ້ບໍ່? ບານຢູ່ທີ່ປີກຂວາ ໃຫ້ມາທີ່ແບັກຂວາ ລູກນີ້ຄອດເຂົ້າໄປຕິດບລັອກອີກເທື່ອໜຶ່ງ ຟາວບໍ່ຟາວ ໂນຟາວ ຄອດເຂົ້າໄປລູກນີ້ ເຂົ້າມືຜູ້ຮັກສາປະຕູ ອາເລັກເນາະ ຖືວ່າຮັບຢ່າງງ່າຍດາຍເນາະ. ອາເລັກໄດ້ບານລູກນີ້ ແນມເບິ່ງໝູ່ ໂຍນມາໃຫ້ໄທເກີ. ໄທເກີວ່າຈັ່ງໃດ? ໄທເກີ 1-1 ດວນ 1-1 ລູກນີ້ ໂຍກລູກນີ້ ໃຫ້ໄປທີ່ແຟງ ແຟງຄອດເຂົ້າໄປ. ໂອ້ ບານເຂົ້າມືຜູ້ຮັກສາປະຕູ ຫຼິ້ນໄວເນາະລູກນີ້. ບານຢູ່ທີ່ປີກຊ້າຍ ຖືກຄິວຍາດໄດ້ ໃຫ້ໄປທີ່ເບຍ. ເບຍແນມເບິ່ງໝູ່ລູກນີ້ ໃຫ້ມາທີ່ບອຍ ບອຍພິກມາລູກນີ້ ແທງມາທີ່ໄທເກີ ບໍ່ໄດ້ເນາະ ຖືວ່າຄູ່ຕໍ່ສູ້ຕັດໄປ. ບານຍັງຢູ່ທີ່ຄູ່ຕໍ່ສູ້ເນາະ ບານຄູ່ຕໍ່ສູ້ອີກ ຍາວຂຶ້ນໄປລູກນີ້ ຕິດຫົວໂອນິວ. ບານຢູ່ທີ່ຄູ່ຕໍ່ສູ້ ປີກຂວາລູກນີ້ວ່າຈັ່ງໃດ? ຄອດເຂົ້າໄປລູກນີ້ ໂອນິວເຄຍ. ກຳມະການວ່າເປັນບານອອຟໄຊເນາະ. ຕອນນີ້ແມ່ນຈະໄດ້ປ່ຽນໂຕ ກໍຄືເອົາເຊວອອກເນາະ ໄດ້ຮັບອາການບາດເຈັບ ເອົາເບວເກດລົງໄປ ອະນຸສັກ ວິໄລກຸນ. ບານຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ ບານຢູ່ທີ່ເບຍ ເບຍໃຫ້ໄປທີ່ຄານສີ ຄານສີໂຍນມາທີ່ໄທເກີ ເອກະລາດເນາະ ລູກນີ້ດວນກັນ 1-1 ຕົບໄປລູກນີ້ ຫວິດຢູ່ ໄທເກີວ່າຈັ່ງໃດ? ລອກອີກບາດໜຶ່ງ ຍິງ ໂອ້ ໜ້າເສຍດາຍເນາະ ຖືວ່າກຳມະການເປົ່າຫວີດຈົບລົງໄປແລ້ວ WG ເປັນແຊ້ມ WG ຊະນະທີມເຈົ້າພາບຂຶ້ນໄປຢູ່ທີ່ 2 ປະຕູຕໍ່ 0. ຖືວ່າເກມຈົບລົງໄປແລ້ວເນາະ ຕອນນີ້ແມ່ນສະພາບບັນຍາກາດກໍຄືນ້ອງໆດີໃຈເນາະ ທີ່ໄດ້ສູ້ມາເຖິງຈຸດນີ້ຈົນເປັນແຊ້ມເນາະ ເຊັ່ນດຽວກັນກັບທ່ານປະທານກໍຄືທ່ານ ວຽງໄຊ ວິລະກຸນ ນຳໂດຍທ່ານ ວຽງໄຊ ວິລະກຸນເນາະ. ຖືວ່າສຸດຍອດເນາະ ນ້ອງໆສູ້ໆ ສູ້ໄດ້ຈົນເຖິງຈຸດນີ້ ຖືວ່າບໍ່ແມ່ນເລື່ອງງ່າຍເນາະ. ນ້ອງໆດີໃຈ ເບິ່ງສະພາບເນາະ ຕອນນີ້ແມ່ນ ຂອບໃຈທ່ານຜູ້ຊົມເນາະ ຂອບໃຈທ່ານຜູ້ຊົມແຟນບານທຸກທ່ານທີ່ເຂົ້າມາຊົມມາເຊຍ 16,300 ກວ່າຄົນເນາະ. ຕອນນີ້ແມ່ນ WAG ຫຼືວ່ານ້ອງໆ ນີ້ແມ່ນທ່ານ ວຽງໄຊ ວິລະກຸນເນາະ. ຕອນນີ້ແມ່ນນ້ອງໆດີໃຈເນາະ ທີ່ໄດ້ເປັນແຊ້ມເນາະ ໜຶ່ງດຽວຈາກລາວເນາະ ທີ່ສາມາດເປັນແຊ້ມໄດ້ຈາກຕ່າງແດນເນາະ ກໍຄືຈາກຢູໂຣບ.